ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບການນຳພັກລັດ ແລະ ໜ່ວຍງານທີ່ກ່ຽວຂ້ອງ ຕະຫຼອດຮອດຊາວພຸດທະສາສະນິກະຊົນ ຮ່ວມແຫ່ພະໄຕປິດົກ ແຕ່ສວນສາທາລະນະເຈົ້າຟ້າງຸ່ມ ຫາປະຕູໄຊ ເຂົ້າສູ່ເດີ່ນພະທາດຫຼວງວຽງຈັນ ເພື່ອສະເຫຼີມສະຫຼອງ ແລະ ພິທີສູດພະໄຕ ຈົນໄປເຖິງວັນທີ 31 ມັງກອນ. ຂະບວນແຫ່ສະຫຼອງພະໄຕປິດົກລາວ ຈັດຂຶ້ນໃນຕອນແລງຂອງວັນທີ 26 ມັງກອນ 2026 ໂດຍໄດ້ມີການຕັ້ງຂະບວນລົດແຫ່ແຕ່ສວນສາທາລະນະເຈົ້າຟ້າງຸ່ມໄປຫາຫໍຄຳ ແລະ ໄປສົມທົບກັບຂະບວນໃຫຍ່ແຕ່ປະຕູໄຊ ຍ່າງໄປຫາພະທາດຫຼວງວຽງຈັນ, ນຳໜ້າຂະບວນໂດຍລາຊະລົດພະພຸດທະຮູບ, ພະໄຕປິດົກ ແລະ ຂະບວນຍ່າງຂອງພະເຖລານຸເຖລະ, ເຊິ່ງນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຮອງປະທານ, ຄະນະບໍລິຫານງານສູນກາງ ແລະ ພະສົງສາມະເນນ, ຕະຫຼອດຮອດຂະບວນກ້ອນກຳລັງຈາກນັກຮຽນເຍົາວະຊົນ, ຂະບວນສິລະປະຊຸດຊົນເຜົ່າ, ຂະບວນການນຳພັກລັດ ເຂົ້າຮ່ວມໂດຍທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຊາວພຸດເຂົ້າຮ່ວມຢ່າງເປັນຂະບວນການຕະຫຼອດເສັ້ນທາງ ຈົນກ້າວສູ່ພິທີເປີດງານ ຢູ່ທີ່ລານດ້ານໜ້າຮູບປັ້ນເຈົ້າໄຊຍະເສດຖາທິລາດ ເດີ່ນພະທາດຫຼວງ. ໃນພິທີໄດ້ຮັບຟັງຜົນສຳເລັດຂອງການຈັດພິມພະໄຕປິດົກລາວ, ການຈັດງານສະເຫຼີມສະຫຼອງ ແລະ ໃນໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໃນນາມຕາງໜ້າການນຳພັກລັດ ກໍໄດ້ກ່າວມີຄຳເຫັນວ່າ ພະໄຕປິດົກແມ່ນພະຄຳພີສັກສິດ ແລະ ເປັນຄຳພີສູງສຸດໃນທາງພະພຸດທະສາສະໜາ ທີ່ໄດ້ບັນຈຸຫຼັກທຳຄຳສອນອັນບໍລິສຸດຜຸດຜ່ອງຂອງພະພຸດທະເຈົ້າ, ເຊິ່ງປະກອບດ້ວຍພະວິໄນປິດົກ 21,000 ພະທຳມະຂັນ, ພະສຸດຕັນຕະປິດົກ 21,000 ພະທຳມະຂັນ ແລະ ພະອະພິທຳປິດົກ 42,000 ພະທຳມະຂັນ, ລວມທັງໝົດເປັນ 84,000 ພະທຳມະຂັນ. ເນື້ອໃນໃຈຄວາມຂອງພະໄຕປິດົກ ສະຫຼຸບໃຈຄວາມເຂົ້າມີສາມຢ່າງຄື ບໍ່ປະພຶດຄວາມອະກຸສົນ ຫຼື ລະຄວາມຊົ່ວທັງປວງ, ສ້າງສົມແຕ່ກຸສົນ, ສ້າງຄຸນງາມຄວາມດີ, ເສີມສ້າງຈິດໃຈຂອງຕົນໃຫ້ບໍລິສຸດສະອາດຢູ່ສະເໝີ. ພະໄຕປິດົກແມ່ນຄັງສະສົມຄວາມຮູ້ດ້ານຕ່າງໆທາງພະພຸດທະສາສະໜາ. ສະນັ້ນ ໃນສະຕະວັດທີ 14 ເຈົ້າຟ້າງຸ່ມມະຫາລາຊາວິລະກະສັດ ຜູ້ທ້ອນໂຮມປະເທດລາວລ້ານຊ້າງເປັນເອກະພາບ ໄດ້ນຳເອົາພະພຸດທະສາສະໜາ ແລະ ພະໄຕປິດົກຈາກຕ່າງປະເທດມາສູ່ປະເທດລາວລ້ານຊ້າງ. ຈາກນັ້ນ ຫຼັກຄຳສອນທາງພຸດທະສາສະໜາໄດ້ມີບົດບາດສຳຄັນໃນການສຶກສາອົບຮົມປະຊາຊົນລາວບັນດາເຜົ່າ ໃຫ້ຕັ້ງຢູ່ໃນສິນ ກິນໃນທຳ ແລະ ກາຍເປັນສະຖາບັນທີ່ດຳລົງຄົງໄວ້ ເຊິ່ງວັດທະນະທຳຮີດຄອງປະເພນີ ອັນເປັນເອກະລັກຂອງລາວເຮົາຈົນເຖິງທຸກວັນນີ້. ເຊິ່ງຫຼາຍປະເທດໃນໂລກທີ່ນັບຖືພຸດທະສາສະໜານິກາຍເຖວະລາດ ໄດ້ມີພະໄຕປິດົກເປັນຂອງຕົນເອງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ, ປະຊາຊົນລາວບັນດາເຜົ່າສ່ວນຫຼວງຫຼາຍແມ່ນນັບຖືພະພຸດທະສາສະໜາມາແຕ່ດົນນານ. ພະສົງສາມະເນນໄດ້ເຄີຍມີບົດບາດໃນການນຳເອົາຫຼັກສິນທຳຄຳສອນຂອງພະພຸດທະເຈົ້າ ສົມທົບແໜ້ນກັບແນວທາງນະໂຍບາຍຂອງພັກລັດ ໄປເທດສະໜາເຜີຍແຜ່ສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ມີຄວາມສາມັກຄີ, ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີນ້ຳໃຈຮັກຫອມປະເທດຊາດ, ຮັກບັນພະບຸລຸດ, ຮັກພະພຸດທະສາສະໜາທີ່ແທ້ຈິງ, ເພື່ອໃຫ້ພະສົງສາມະເນນ, ບັນດາຊາວພຸດລາວ ແລະ ຜູ້ມີຄວາມສົນໃຈໄດ້ຄົ້ນຄວ້າສຶກສາຫຼັກທຳຄຳສັ່ງສອນທີ່ແທ້ຈິງຂອງພະພຸດທະເຈົ້າ ໃຫ້ເຂົ້າໃຈໄດ້ຢ່າງເລິກເຊິ່ງ, ເພື່ອນຳເອົາຄຳສັ່ງສອນໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດແກ່ຕົນເອງ ແລະ ສັງຄົມ, ກໍຄືປະເທດຊາດ. ຂ້າພະເຈົ້າຈຶ່ງອະນຸໂມທະນາເປັນຢ່າງຍິ່ງ ທີ່ຄະນະສົງລາວໄດ້ພ້ອມພຽງກັນຊຳລະກວດແກ້ໃຫ້ສົມບູນທີ່ສຸດ ແລະ ນຳໄປເຜີຍແຜ່ໃຫ້ກວ້າງຂວາງ ເພື່ອເຮັດໃຫ້ພະພຸດທະສາສະໜາຈີລັງຢັ້ງຢືນ ແລະ ຄຽງຄູ່ກັບຊາດລາວຕະຫຼອດໄປ. ຈາກນັ້ນ ພະອາຈານໃຫຍ່ ມະຫາເວດ ມະເສໄນ ກໍໄດ້ເມດຕາກ່າວເປີດງານສະຫຼອງພະໄຕປິດົກລາວ ພ້ອມທັງມີຄຳເຫັນວ່າ ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສຸດໃນທາງພຸດທະສາສະໜາກວ່າ 2,000 ປາຍປີ. ໃນນັ້ນບັນຈຸຄຳສອນຂອງພະສຳມາສຳພຸດທະເຈົ້າ ເບື້ອງຕົ້ນເອີ້ນວ່າ ພະທຳວິໄນ ທີ່ພະພຸດທະເຈົ້າຕັດສະເທດສະໜາ ບັນຍັດແກ່ຄົນ ແລະ ເທວະດາທັງຫຼາຍ, ຕັ້ງແຕ່ຊົງຕັດສະຮູ້ມາຈົນເຖິງປະລິນິບພານ. ໃນນາມປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າພຸດທະສາສະນິກະຊົນລາວໃນທົ່ວປະເທດ ແລະ ໃນນາມສ່ວນຕົວ ຂໍສະແດງຄວາມຊື່ນຊົມຄະນະຈັດທຳພະໄຕປິດົກສະບັບນີ້ ທີ່ມີຄວາມບາກບັ່ນ, ອຸດສາຫະພະຍາຍາມ, ເສຍສະຫຼະເຫື່ອແຮງ ແລະ ສະຕິປັນຍາອັນສູງສົ່ງເຂົ້າໃນວຽກງານຄັ້ງນີ້ອອກມາໄດ້ຢ່າງໜ້າພາກພູມໃຈ. ຂໍອະນຸໂມທະນາພຸດທະສາສະນິກະຊົນ, ໂດຍສະເພາະການຈັດຕັ້ງພັກລັດທີ່ໃຫ້ການອຸປະຖຳ ແລະ ຄອຍອຳນວຍຄວາມສະດວກທຸກປະການ. ຫວັງຢ່າງຍິ່ງວ່າການຈັດພິມພະໄຕປິດົກສະບັບພາສາລາວໃນຄັ້ງນີ້ ຈະເປັນການເປີດສັກກະລາດໃໝ່ໃຫ້ແກ່ການຈັດຕັ້ງພັກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືພຸດທະສາສະນິກະຊົນລາວບັນດາເຜົ່າ ໃນການເອກອ້າງທະນົງໃຈຕໍ່ຊາວໂລກ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພະພຸດທະສາສະໜາໃນດິນແດນສາທາລະນະລັດປະຊາທິປະໄຕປະຊາຊົນລາວສືບຕໍ່ໄປ. ໂດຍການສະເຫຼີມສະຫຼອງປຶ້ມພະໄຕປິດົກລາວຄັ້ງນີ້ ແມ່ນມີຫຼາກຫຼາຍກິດຈະກຳທາງພະພຸດທະສາສະໜາ, ໂດຍສະເພາະພິທີສູດພະໄຕປິດົກ, ຍົກຍອດສໍຟ້າໃສ່ອາຄານປະທານສົງ, ພິທີເຖລາພິເສກຫົດສົງ ແລະ ອື່ນໆ, ສືບຕໍ່ຈົນໄປເຖິງວັນທີ 31 ມັງກອນຈຶ່ງຈະສຳເລັດ.